ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບກັບເຂົ້າມາສູ່ການຮຽນພະຄຳຂອງອົງພະຜູ້ເປັນເຈົ້ານຳກັນ ໃນການເຂົ້າເຝົ້າດ່ຽວ. ອາທິດແລ້ວທີ່ຜ່ານມາ, ເນື່ອງຈາກວ່າເປັນອາທິດທີ່ເຮົາຢຸດການເຮັດບົດເລື່ອງ, ເຮົາກໍໄດ້ຍິນຖ້ອຍຄຳຂອງອົງພະຜູ້ເປັນເຈົ້າ ກ່ຽວກັບເລື່ອງຂອງມາລີ ແລະກະມາທາເນາະ. ແລ້ວກະສຸກສັນວັນແມ່ຍິງຍ້ອນຫຼັງເດີພີ່ນ້ອງເດີ, ສຳລັບແມ່ຍິງຄົນໃດທີ່ໄດ້ມີວັນພັກຜ່ອນ. ມື້ນີ້ກໍເປັນວັນຈັນເນາະ, ເປັນວັນພັກຊົດເຊີຍເນາະ. ຂໍໃຫ້ການສຶກສາຖ້ອຍຄຳຂອງພະຜູ້ເຈົ້າໃນມື້ນີ້ ນຳພາພີ່ນ້ອງໃຫ້ໄດ້ລົງເລິກຢູ່ໃນຖ້ອຍຄຳຂອງພະອົງ. ຫົວຂໍ້ໃນມື້ນີ້ກໍຄື ທຸກສິ່ງທີ່ໄດ້ກ່າວໄວ້ກ່ຽວກັບພະເຢຊູຄຣິດສຳເລັດຂຶ້ນໃນຖ້ອຍຄຳຂອງພະອົງ. ຂໍໃຫ້ພີ່ນ້ອງເປີດໄປພະຄຳລູກາບົດທີ 24 ຕັ້ງແຕ່ຂໍ້ທີ 13 ຫາຂໍ້ທີ 35 ແຕ່ຂ້ານ້ອຍຈະອ່ານຢູ່ຂໍ້ທີ 25 ເນາະ ຫາຂໍ້ທີ 27. ແລ້ວພະເຢຊູເຈົ້າກໍກ່າວແກ່ພວກເພິ່ນ ກໍຄືສາວົກສອງຄົນທີ່ກຳລັງເດີນທາງໄປທີ່ເມືອງເອມາອຸສເນາະ. ໂອ້ ຄົນໂງ່ເອີຍ, ພວກເຈົ້າຊ່າງມີໃຈເສີຍຊາແທ້ ທີ່ຈະເຊື່ອຟັງທຸກຖ້ອຍຄຳ ຊຶ່ງບັນດາຜູ້ທຳນວາຍໄດ້ກ່າວໄວ້. ຈຳເປັນທີ່ພະຄຣິດຕ້ອງທົນທຸກທໍລະມານຕໍ່ສິ່ງເຫຼົ່ານີ້ ແລ້ວເຂົ້າໄປໃນສະຫງ່າລາສີຂອງພະອົງ ບໍ່ແມ່ນບໍ? ແລ້ວພະອົງຈຶ່ງຊົງອະທິບາຍພະຄຳພີທຸກຕອນທີ່ກ່າວເຖິງເລື່ອງພະອົງສູ່ພວກເພິ່ນຟັງ, ຄືເລີ່ມແຕ່ໂມເຊຕະຫຼອດເຖິງພວກຜູ້ທຳນວາຍ. ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກເຮົາຂອບຄຸນສຳລັບຖ້ອຍຄຳທີ່ມາເຖິງພວກເຮົາໃນມື້ນີ້ ທີ່ຈະເປີດເຜີຍຄວາມເຂົ້າໃຈໃຫ້ກັບພວກເຮົາໄດ້ຮູ້ເຖິງການຄືນພະຊົນຂອງອົງພະເຢຊູຄຣິດ. ຂໍໃຫ້ຖ້ອຍຄຳຂອງອົງພະຜູ້ເປັນເຈົ້າເປີດເຜີຍຄວາມຈິງນີ້ ແລະ ນຳພາພວກເຮົາທີ່ຈະໄດ້ເຊື່ອ ແລະ ຍອມຈຳນົນໃນການຟື້ນຄືນພະຊົນຂອງອົງພະເຢຊູຄຣິດຕະຫຼອດໄປດ້ວຍ. ໜູຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ໃນການເດີນທາງໄປທີ່ເມືອງເອມາອຸສ ມີສາວົກສອງຄົນເນາະ ທີ່ວ່າສົງໄສ ແລະ ກໍສັບສົນແຮງວ່າມີຫຍັງເກີດຂຶ້ນ ຫຼັງຈາກທີ່ພວກເຂົາເສຍໃຈໃນການຟື້ນຄືນພະຊົນຂອງອົງພະເຢຊູຄຣິດ. ພະເຢຊູຄຣິດກໍໄດ້ຮ່ວມເນາະ ເດີນທາງໄປກັບພວກເຂົາ ແລະ ພະອົງໄດ້ເປີດຖ້ອຍຄຳຂອງພະຜູ້ເປັນເຈົ້າ ອະທິບາຍໃຫ້ກັບພວກເຂົາຟັງ ແລະ ເປີດເຜີຍທຸກສິ່ງກ່ຽວກັບເລື່ອງຂອງພະອົງໃຫ້ພວກເຂົາໄດ້ຮັບຮູ້ ສິ່ງທີ່ໄດ້ຂຽນກ່ຽວກັບພະອົງວ່າຈະໄດ້ຖືກຕື່ມເຕັມແນວໃດ ສຳລັບຊີວິດຂອງອົງພະເຢຊູຄຣິດ, ການຕາຍ ແລະ ການຟື້ນຄືນພະຊົນຂອງພະອົງ. ເມື່ອພວກເຮົາມີຄວາມເຂົ້າໃຈໃນຖ້ອຍຄຳຂອງອົງພະຜູ້ເປັນເຈົ້າ ກ່ຽວກັບແຜນການຂອງພະອົງ, ມັນຄວນຈະຊ່ວຍເສີມສ້າງຄວາມເຊື່ອຂອງເຮົາໃຫ້ເຂັ້ມແຂງ ແລະ ນຳພາເຮົາໃຫ້ມີຄວາມໃກ້ຊິດກັບພະເຈົ້າອົງທີ່ເຮົານະມັດສະການ. ສາມຄວາມຈິງທີ່ເຮົາຈະໄດ້ຮຽນໃນຖ້ອຍຄຳໃນມື້ນີ້ກໍຄື ພະເຢຊູຄືຜູ້ທີ່ຕື່ມເຕັມພະຄຳພີທຸກຂໍ້, ສິ່ງທີ່ໄດ້ຖືກກ່າວໄວ້ໃນກົດບັນຍັດ, ໃນພວກຜູ້ທຳນວາຍ, ໃນເພງສັນລະເສີນ ໄດ້ຊີ້ໃຫ້ເຫັນຊີວິດຂອງອົງພະເຢຊູຄຣິດ. ເຮົາໄດ້ອ່ານໄປແລ້ວເນາະ ຢູ່ໃນຂໍ້ທີ 27 ເມື່ອກີ້ວ່າ ພະຄຳພີທຸກຕອນທີ່ກ່າວເຖິງເລື່ອງພະອົງສູ່ພວກເພິ່ນນັ້ນ ຄືເລີ່ມແຕ່ໂມເຊຕະຫຼອດເຖິງພວກຜູ້ທຳນວາຍ. ສະນັ້ນ ພະຄຳພີທຸກຕອນມີຫົວໃຈຫຼັກ ກໍຄືເປີດເຜີຍແຜນການການຊ່ວຍກູ້ຂອງອົງພະຜູ້ເປັນເຈົ້າ ຜ່ານພະບຸດ ກໍຄືພະເຢຊູຄຣິດ. ຢູ່ໃນຂໍ້ທີ 14 ພະອົງກໍກ່າວໄວ້ອີກ, ນີ້ແຫຼະແມ່ນສິ່ງທີ່ເຮົາໄດ້ບອກພວກເຈົ້າແລ້ວ ເມື່ອເຮົາຍັງຢູ່ກັບພວກເຈົ້າ, ຄືທຸກສິ່ງທີ່ໄດ້ມີຂຽນໄວ້ເຖິງເຮົາໃນໜັງສືກົດບັນຍັດຂອງໂມເຊ, ໃນໜັງສືຂອງພວກຜູ້ທຳນວາຍ ແລະ ໃນໜັງສືເພງສັນລະເສີນ ຈຳເປັນຕ້ອງສຳເລັດເປັນຈິງຕາມນັ້ນ. ເຮົາສັງເກດຄຳເວົ້າທີ່ເຂົາເຈົ້າຂຽນຂຶ້ນມາເນາະ, ຄຳວ່າຈຳເປັນ ໝາຍຄວາມວ່າມັນບໍ່ສາມາດຫຼີກລ່ຽງ ຫຼື ປະນີປະນອມໄດ້, ບໍ່ສາມາດອ່ອນຂໍ້ໄດ້, ມັນຕ້ອງເກີດຂຶ້ນ, ມັນຈຳເປັນຕ້ອງສຳເລັດຕາມທີ່ມີຂຽນໄວ້ໃນພະຄຳພີນັ້ນ. ແລ້ວພະຄຳໂຢຮັນບົດທີ 5 ຂໍ້ທີ 39 ກໍເຮັດໃຫ້ເຮົາເຫັນວ່າ ແມ່ນພະຄຳນີ້ແຫຼະທີ່ເປັນພະຍານໃຫ້ແກ່ພະເຢຊູຄຣິດ. ພະເຢຊູຄຣິດ ຊີວິດຂອງພະອົງໄດ້ຖືກຕື່ມເຕັມຈາກພະຄຳພີທຸກຕອນທີ່ໄດ້ຖືກກ່າວໄວ້ ຕັ້ງແຕ່ປະຖົມມະການຢູ່ໃນໂມເຊ, ຜູ້ທຳນວາຍ, ເພງສັນລະເສີນ, ທຸກສິ່ງທຸກຢ່າງໄດ້ຖືກສຳເລັດຂຶ້ນເນາະ. ແລ້ວເມື່ອເຮົາຮຽນຖ້ອຍຄຳຂອງພະຜູ້ເປັນເຈົ້າແລ້ວ, ເຮົາກໍຈະເຂົ້າໃຈຄວາມຈິງເຖິງການເປີດເຜີຍຂອງຊີວິດຂອງອົງພະເຢຊູຄຣິດ, ການຕາຍ ແລະ ການຟື້ນຄືນພະຊົນຂອງພະອົງ. ຂໍໃຫ້ຄວາມຈິງທີ່ເຮົາໄດ້ຮູ້ຈັກຊີວິດຂອງອົງພະເຢຊູຄຣິດນີ້ ນຳພາພວກເຮົາໃຫ້ມີຄວາມເຊື່ອທີ່ເຂັ້ມແຂງ ແລະ ມີຄວາມຫວັງໃຈໃນພະສັນຍາທີ່ພະອົງສັນຍາໄວ້ກັບພວກເຮົາ. ຄວາມຈິງທີສອງກໍຄືການໄດ້ພົບ ພະເຈົ້ານຳໄປສູ່ຄວາມເຂົ້າໃຈ ແລະ ຄວາມເຊື່ອ. ເມື່ອເຮົາໄດ້ພົບກັບພະອົງ, ມັນຄວນນຳເຮົາໄປສູ່ຄວາມເຂົ້າໃຈເຖິງຊີວິດ, ການຕາຍ ແລະ ການຟື້ນຄືນພະຊົນ ແລະ ຄວາມເຊື່ອທີ່ເຮົາຈະມີຕໍ່ພະອົງ. ສາວົກສອງຄົນໃນຍ່າງເດີນທາງໄປ ກໍມີການສົນທະນາກັນເກີດຂຶ້ນ ແລະ ຈິດໃຈຂອງພວກເຂົາກໍມີການຮ້ອນຮົນເໝືອນໄຟໃນພວກເຮົາ ບໍ່ແມ່ນບໍ? ພວກເຂົາໄດ້ເຫັນເລີຍວ່າຈິດໃຈຂອງພວກເຂົານັ້ນ ຫຼັງຈາກທີ່ໄດ້ຍິນຖ້ອຍຄຳທີ່ພະເຢຊູຄຣິດໄດ້ກ່າວ ເຮັດໃຫ້ຈິດໃຈຂອງເຂົາຮ້ອນຮົນ ເພາະພະອົງໄດ້ເວົ້າໃນການເດີນທາງໄປເມືອງເອມາອຸສ ແລະ ພະອົງໄດ້ອະທິບາຍພະຄຳພີເຫຼົ່ານັ້ນໃຫ້ພວກເຂົາຟັງ. ເມື່ອທີ່ເຮົາໄດ້ພົບກັບອົງພະຜູ້ເປັນເຈົ້າຜ່ານພະຄຳພີທີ່ເຮົາໄດ້ອ່ານໃນແຕ່ລະວັນ, ມັນຄວນຈະນຳໄປເຖິງການເປີດເຜີຍ, ນຳໄປເຖິງການປ່ຽນແປງຂອງຈິດໃຈ ແລະ ນຳໄປເຖິງໄຟທີ່ຈະຮ້ອນຮົນຂຶ້ນໃນຄວາມເຊື່ອຂອງພວກເຮົາຫຼາຍຂຶ້ນ. ພວກເພິ່ນໄດ້ເວົ້າຢ່າງຊັດເຈນວ່າພະອົງໄດ້ເປີດເຜີຍຕົວຕົນຂອງພະອົງແນວໃດໃນຂະນະທີ່ພວກເຂົາເດີນທາງໄປ. ມີຜົນເຮັດໃຫ້ພວກເຂົາ ຫຼັງຈາກໄດ້ຍິນພະຄຳຂອງພະຜູ້ເປັນເຈົ້າ ເຮັດໃຫ້ມີໃຈຮ້ອນຮົນເກີດຂຶ້ນ. ພະຄຳຂອງພະຜູ້ເປັນເຈົ້າມີລິດເດດ ພີ່ນ້ອງ, ມີຊີວິດ, ມັນຄົມກວ່າດາບສອງຄົມ, ມັນແທງຊອດເຖິງຂວັນຈິດໃຈ ແລະ ຈິດວິນຍານ ຕະຫຼອດເຖິງຂໍ້ກະດູກ ແລະ ໄຂກະດູກທີ່ເຊື່ອມຕິດຕໍ່ກັນ. ເຮັດໃຫ້ເຮົາສັງເກດຄວາມຮູ້ ແລະ ຄວາມມຸ່ງໝາຍໃນໃຈໄດ້. ຖ້ອຍຄຳຂອງອົງພະຜູ້ເປັນເຈົ້ານຳພາເຮົາໄດ້ຮູ້ຈັກການເປີດເຜີຍຂອງພະອົງຜ່ານຖ້ອຍຄຳແນວໃດ, ກໍຈະຄວນພາເຮົາໃຫ້ໄດ້ຮັບການປ່ຽນແປງໃນຄວາມເຊື່ອຂອງພວກເຮົາ ເພື່ອຈະໄດ້ຍອມຈຳນົນໃນຖ້ອຍຄຳຂອງພະອົງ. ເພງສັນລະເສີນ 119 ກໍໄດ້ບອກວ່າ ຖ້ອຍຄຳຂອງພະອົງເປັນແສງໂຄມນຳທາງໃຫ້ຂ້ານ້ອຍ ແລະ ເປັນແສງແຈ້ງສຳລັບທາງເດີນໃຫ້ຂ້ານ້ອຍ. ຂໍໃຫ້ພວກເຮົາທັງຫຼາຍ ໃຫ້ພະຄຳຂອງອົງພະຜູ້ເປັນເຈົ້າ ທີ່ຈະເຮັດໃຫ້ຈິດໃຈຂອງເຮົາຮ້ອນຮົນ, ໃຫ້ມີຄວາມເຊື່ອທີ່ແຮງກ້າ, ແລ້ວນຳພາພວກເຮົາທີ່ຈະດຳເນີນຊີວິດດ້ວຍການຍອມຈຳນົນຕໍ່ພະອົງ, ເພາະເຮົາຮູ້ຈັກຄວາມຈິງທີ່ພະຄຣິດໄດ້ເປີດເຜີຍໃຫ້ກັບພວກເຮົາແລ້ວ. ແລະ ອັນທີສາມ, ການຕອບກັບການເປີດເຜີຍດ້ວຍການນະມັດສະການ ແລະ ການເປັນພະຍານ. ໂອ້ ໂອເຄ, ພະເຈົ້າເປີດເຜີຍທຸກຢ່າງ, ພະອົງໄດ້ອະທິບາຍທຸກສິ່ງ, ເຮັດໃຫ້ຂ້ອຍໄດ້ມີໃຈຮ້ອນຮົນແລ້ວ. ແລະ ຈັ່ງໃດຕໍ່? ອາດຈະມີຄຳຖາມວ່າ ໂອເຄ, ຂ້ອຍມາໄດ້ຍິນເລື່ອງລາວຂ່າວປະເສີດ, ຂ້ອຍໄດ້ຮັບເຊື່ອ, ແລະ ຈັ່ງໃດຕໍ່? ແມ່ນບໍ່? ສະນັ້ນ ບັນດາສາວົກສອງຄົນທີ່ພະເຢຊູຄຣິດໄດ້ປາກົດນຳ, ພວກເຂົາໄດ້ເຂົ້າໃຈແລ້ວວ່າພະເຢຊູຄຣິດໄດ້ປາກົດແກ່ກັບພວກເຂົາ. ພະອົງບໍ່ໄດ້ປາກົດລ້າໆເດ້, ພະອົງມີການຮັບປະທານອາຫານນຳກັນ. ພະເຢຊູຄຣິດໄດ້ຫັກເຂົ້າຈີ່ເນາະ, ໄດ້ຫັກເຂົ້າຈີ່ ແລະ ເລີ່ມຕົ້ນນັ່ງຮັບປະທານອາຫານກັບບັນດາສາວົກ. ພະອົງໂມທະນາຂອບຄຸນພະບິດາຢູ່ໃນຂໍ້ 30 ແລ້ວຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກເພິ່ນ. ພວກເພິ່ນກໍເລີຍຈື່ໄດ້ຕອນທີ່ພະເຢຊູຄຣິດໄດ້ກິນເຂົ້າຈີ່ເນາະ ແລະ ໄດ້ຫັກເຂົ້າຈີ່ ແລະ ແບ່ງໃຫ້ກັບບັນດາສາວົກ 11 ຄົນ ກ່ອນທີ່ພະອົງຈະຖືກມອບໄວ້ທີ່ເອົາໄປຄຶງທີ່ເທິງໄມ້ກາງເຂນ. ເມື່ອເຮົາເຂົ້າໃຈແຜນການການຊ່ວຍກູ້ທີ່ພະບິດາມີ, ມັນຄວນນຳເຮົາໄປສູ່ການນະມັດສະການ, ມັນຄວນນຳເຮົາໄປສູ່ຈິດໃຈທີ່ໂມທະນາຂອບພະຄຸນ ແລະ ມັນຄວນນຳເຮົາໄປສູ່ຄວາມປາດຖະໜາອັນແຮງກ້າທີ່ຈະປະກາດລາຊະກິດອັນຍິ່ງໃຫຍ່ຂອງພະເຈົ້າຕໍ່ໄປ. ເຮົາບໍ່ເປັນພຽງແຕ່ຮັບຮູ້ວ່າອັນນີ້ແມ່ນພະຄຣິດເປັນຄົນເຮັດ, ອັນນີ້ແມ່ນພະຄຣິດທີ່ເປີດເຜີຍ, ອັນນີ້ແມ່ນຖ້ອຍຄຳທີ່ນຳທາງ. ເຮົາຄວນແບ່ງປັນຂ່າວດີນີ້ໃຫ້ກັບຄົນອື່ນ ເພື່ອຕາຂອງເຮົາທີ່ໄດ້ຖືກເປີດໃຫ້ສະຫວ່າງນັ້ນ, ທີ່ເຮົາໄດ້ຈື່ແລ້ວວ່ານີ້ແມ່ນພະອົງ, ຈະບໍ່ໄດ້ເປັນພຽງແຕ່ການເບິ່ງທີ່ພະອົງເທົ່ານັ້ນ, ແຕ່ປະຕິບັດຕາມໃນສິ່ງທີ່ພະອົງໄດ້ເບິ່ງ. ສະນັ້ນພີ່ນ້ອງ, ເຮົາມີຊີວິດຢູ່ເພື່ອປະກາດພະສະຫງ່າລາສີຂອງພະອົງຕໍ່ໄປ ແລະ ເຮັດລາຊະກິດອັນຍິ່ງໃຫຍ່ຂອງພະຜູ້ເປັນເຈົ້າຕໍ່ມວນມະນຸດ, ເພື່ອຈະນຳຄົນທີ່ຫຼົງຫາຍໄດ້ມາຮູ້ຈັກ ແລະ ນະມັດສະການພະອົງ. ໜ້າທີ່ຂອງພວກເຮົາທີ່ຈະຕອບຮັບກັບການເປີດເຜີຍຂອງອົງພະຜູ້ເປັນເຈົ້າ ກໍຄືການນະມັດສະການ ແລະ ການປະຕິບັດຕາມລາຊະກິດທີ່ພະອົງໄດ້ຊົງມີໃຫ້ກັບພວກເຮົາ. ພະອົງມອບເນາະ ພະມະຫາບັນຊາອັນຍິ່ງໃຫຍ່ ຄືຈົ່ງອອກໄປ ແລະ ສ້າງສາວົກ. ນີ້ຄືພາລະກິດທີ່ພວກເຮົາຕ້ອງໄດ້ເຮັດ. ໃຫ້ເຮົາແບ່ງປັນສິ່ງທີ່ພວກເຮົາໄດ້ຮຽນຮູ້ກ່ຽວກັບພະຄຣິດນັ້ນໃຫ້ກັບຄົນອື່ນ. ດຳລົງຊີວິດດ້ວຍຈິດໃຈທີ່ໂມທະນາຂອບພະຄຸນ ເພາະລາຊະກິດທີ່ພະອົງໄດ້ຊົງເຮັດ ແລະ ກະທຳໃນຊີວິດຂອງພວກເຮົາ. ສາມຢ່າງທີ່ເຮົາໄດ້ຮຽນໃນມື້ນີ້, ພະເຢຊູຕື່ມເຕັມພະຄຳພີທຸກຕອນ, ການທີ່ໄດ້ພົບພະເຈົ້ານຳໄປສູ່ຄວາມເຂົ້າໃຈ ແລະ ຄວາມເຊື່ອ ແລະ ຕອບກັບການເປີດເຜີຍດ້ວຍການນະມັດສະການ ແລະ ການເປັນພະຍານ. ໃຫ້ເຮົາຮ່ວມໃຈກັນ ອະທິຖານ. ພະບິດາເຈົ້າ, ຂອບຄຸນທີ່ພະອົງໄດ້ຊົງຟື້ນພະເຢຊູຄຣິດຈາກຄວາມຕາຍ, ເຮັດໃຫ້ພະອົງຍັງມີພະຊົນຢູ່, ເຮັດໃຫ້ພະອົງຍັງມີຊີວິດຢູ່. ເຮົາຂອບຄຸນທີ່ພະອົງໄດ້ຊົງເປີດເຜີຍພະຊົນຂອງພະອົງເອງ ຜ່ານຖ້ອຍຄຳທີ່ພວກເຮົາໄດ້ອ່ານ. ຂໍພະເຈົ້າເປີດຕາໄຟຈິດວິນຍານຂອງພວກເຮົາ ເພື່ອເຮົາຈະໄດ້ເຂົ້າໃຈຖ້ອຍຄຳຂອງພະອົງ, ເຮັດໃຫ້ຄວາມເຊື່ອຂອງເຮົາໄດ້ຮັບຄວາມຮ້ອນຮົນອີກຄັ້ງໜຶ່ງ ເພື່ອເຮົາຈະໄດ້ຕອບກັບກັບການເປີດເຜີຍນັ້ນ ດ້ວຍການນະມັດສະການພະອົງ, ດ້ວຍການທີ່ຈະເປັນພະຍານກ່ຽວກັບເລື່ອງພະອົງ. ພະບິດາເຈົ້າ, ຂໍຖ້ອຍຄຳທີ່ມີຊີວິດຂອງພະຜູ້ເປັນເຈົ້າປ່ຽນແປງຈິດໃຈຂອງພວກລູກ, ນຳພາພວກລູກໃຫ້ໄດ້ໃຊ້ຊີວິດໃໝ່ທີ່ພວກເຮົາໄດ້ຮັບຈາກພະອົງດ້ວຍ, ເພື່ອໃຫ້ລູກໄດ້ເຫັນພະອົງໃນທຸກໆຂໍ້, ໃນທຸກໆຕອນ, ໃນທຸກໆບົດທີ່ຢູ່ໃນພະຄຳພີທີ່ລູກອ່ານ ແລະ ດຳລົງຊີວິດດ້ວຍຄວາມສັດຊື່, ເພາະຄວາມຈິງຂອງພະອົງໄດ້ເປີດເຜີຍແກ່ລູກແລ້ວ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ແລ້ວພົບກັນໃໝ່. ຂໍພະເຈົ້າອວຍພອນ.